ສາ ແລະ ບຸກຄະລາກອນເກືອບ 5,000 ຄົນ ຂອງມະຫາວິທະຍາໄລຊັບຄາວິຊາ ພາກັນຕ້ອນຮັບຄະນະແທນປະຊາຊົນລາວ ແລະ ທ່ານນາຍົກລັດຖະມົນຕີ ຄຳວັນດົງ ດ້ວຍບັນຍາກາດອັນສົດຊື່ນຊື່ນມ່ວນ. ໃນຫຼາຍປີຜ່ານ ມະຫາວິທະຍາໄລຊັບພາວິຊາ ໄດ້ມີຄວາມພະຍາຍາມຢ່າງຫຼວງໃນການສິດສອນຮ່ຳຮຽນ ແລະ ໄດ້ປະກອບສ່ວນຮັບໃຊ້ການຜະລິດຜົນ ແລະ ການສູ້ຮົບຢ່າງເໝາະສົມ. ສະເດັດເຈົ້າສຸພານຸວົງ ອວຍພອນໃຫ້ນັກສຶກສາມະຫາວິທະຍາໄລລຸ້ນຫຼັງໜຸ່ມນ້ອຍຂອງຫວຽດນາມ ໃນຍຸກສະໄໝໂຮຈິມິນທີ່ຍິ່ງໃຫຍ່ນີ້ ຈົ່ງມານະພະຍາຍາມບຸກໜ້າບືນຕົວເຮັດໜ້າທີ່ໃຫ້ຫຼ້ອນ ຊຶ່ງຫຼວງໂຮທີ່ເຄົາລົບຮັກຈິດໃຈໄດ້ມອບໝາຍໄວ້ໃຫ້. ເພື່ອຈາລຶກການຢ້ຽມຢາມທີ່ເຕັມໄປດ້ວຍມິດຈິດມິດໃຈຢູ່ປະເທດຫວຽດນາມ, ສະເດັດປະທານເຈົ້າສຸພານຸວົງ, ທ່ານນາຍົກລັດຖະມົນຕີ ຄຳວັນດົງ ແລະ ບັນດາທ່ານໃນຄະນະຜູ້ແທນປະຊາຊົນລາວ ໄດ້ປູກຕົ້ນໄມ້ມິດຕະພາບໄວ້ຢູ່ໃນສວນດອກໄມ້ທົ່ງຍົກທີ່ຮ່າໂນ້ຍ. ຢູ່ໃນງານກິນລ້ຽງຂອງຄະນະຜູ້ແທນປະຊາຊົນລາວ, ສະເດັດເຈົ້າສຸພານຸວົງໄດ້ສະແດງຄວາມຂອບໃຈອັນບໍລິສຸດຕື່ມອີກເທື່ອໜຶ່ງ ຕໍ່ການຕ້ອນຮັບອັນອົບອຸ່ນຂອງບັນດາທ່ານຜູ້ນຳຫວຽດນາມ, ຂອງປະຊາຊົນຫວຽດນາມ ແລະ ຂອງຄອມມິວນິດສາກົນ. ສະເດັດເວົ້າວ່າ, ບໍ່ວ່າຢູ່ບ່ອນໃດ, ພວກເພື່ອນຫວຽດນາມກໍໄດ້ສະແດງຄວາມເຕັມໃຈ ແລະ ສະໜັບສະໜູນຢ່າງເດັດດ່ຽວການຕໍ່ສູ້ກູ້ຊາດຕ້ານອາເມລິກາຂອງປະຊາຊົນລາວ, ສະແດງໃຫ້ເຫັນຄວາມຕັດສິນໃຈເຮັດໜ້າທີ່ສາກົນອັນສູງສົ່ງ ທີ່ມີຕໍ່ບັນດາປະຊາຊາດອ້າຍນ້ອງໃນອິນໂດຈີນນັ້ນໃຫ້ຫຼ້ອນສະເໝີ. ທ່ານນາຍົກລັດຖະມົນຕີ ຄຳວັນດົງ ຍົກຂຶ້ນໃຫ້ເຫັນວ່າ ສິ່ງທີ່ສວຍງາມທີ່ສຸດຂອງການຢ້ຽມຢາມໃນເທື່ອນີ້ ແມ່ນການສະແດງອອກເຊິ່ງນ້ຳໃຈຮັກໃຄ່ ໄມຕີຈິດຕິດພັນກັນ ຢູ່ໃນການສູ້ຮົບອັນເປັນທຳ ອັນຍືດເຍື້ອຍາວນານລຳບາກ ແຕ່ເດັດຂາດມີໄຊຂອງປະຊາຊົນສອງປະເທດພວກເຮົາ. ເທື່ອນີ້ກໍແມ່ນໂອກາດໜຶ່ງໃຫ້ພວກຂ້າພະເຈົ້າສະແດງນ້ຳໃສໃຈຈິງອັນບໍລິສຸດຜຸດຜ່ອງ, ຄວາມເຄົາລົບນັບຖື ແລະ ຄວາມຮູ້ບຸນຄຸນອັນເລິກເຊິ່ງຂອງປະຊາຊົນຫວຽດນາມ ທີ່ມີຕໍ່ຜູ້ເປັນອ້າຍນ້ອງ ທັງເປັນເພື່ອນຮ່ວມລົບທີ່ສະໜິດຂອງຕົນ. ບັນດາຜູ້ນຳພັກລັດຖະບານຫວຽດນາມ ແລະ ຄະນະຜູ້ແທນປະຊາຊົນລາວ ຊົມການສະແດງຂອງຄະນະສິລະປະກອນສູນກາງແນວລາວຮັກຊາດ. 30 ພຶດສະພາ 1971 ມີພິທີເຊັນຖະແຫຼງການຮ່ວມຫວຽດນາມ ແລະ ລາວ ທີ່ສຳນັກປະທານປະເທດ. ຖະແຫຼງການຊີ້ໃຫ້ເຫັນແຈ້ງວ່າ ທິດສະດີນິຊົນທີ່ເຕັມໄປດ້ວຍໂທດກຳນັ້ນ ພວມພັງທະລາຍ. ພ້ອມກັນນັ້ນກໍຍົກຂຶ້ນໃຫ້ເຫັນຄວາມຕັດສິນໃຈທີ່ແຂງເໝືອນເຫຼັກກ້າຂອງປະຊາຊົນຫວຽດນາມ ແລະ ປະຊາຊົນລາວ ສາມັກຄີກັບປະຊາຊົນກຳພູຊາ ພ້ອມກັນຂັບໄລ່ຈັກກະພັດອາເມລິກາອອກຈາກແດນອິນໂດຈີນໃຫ້ໝົດ. ການຢ້ຽມຢາມປະເທດພວກເຮົາຂອງຄະນະຜູ້ແທນປະຊາຊົນລາວ ໂດຍສະເດັດເຈົ້າສຸພານຸວົງເປັນຜູ້ນຳໜ້າ ໄດ້ຮັບຜົນສຳເລັດຢ່າງງົດງາມ. ໃນວາລະທີ່ເຕັມໄປດ້ວຍຄວາມອາໄລຮັກນີ້, ປະຊາຊົນພວກເຮົາກໍຍິ່ງຄິດເຖິງຄຳກອນທີ່ເຕັມໄປດ້ວຍຄວາມຮັກ ແລະ ຄວາມແພງຂອງຫຼວງພໍ່ຜູ້ຍິ່ງໃຫຍ່ ທີ່ໄດ້ເວົ້າໄວ້ວ່າ ເມື່ອຮັກກັນ ເຖິງມີພູຜາຂັ້ນ ຮ້ອຍຍ່າມກໍບືນໄປ, ເຖິງມີນັດທີຂວາງ ຊົ່ວຕາກໍລອຍຂ້າມ. ສາຍໃຈຫວຽດລາວນັ້ນ ບໍ່ມີຫຍັງເລິກທໍ່ ນ້ຳຂອງຫົ່ງຫາເລິກບໍ່ແພ້ ເຕີມເນື້ອເສຍບໍ່ໄປປານ.